ກາບທັກທາຍສະບາຍດີ ມາອັບເດດກັນອີກເທື່ອໜຶ່ງເນາະ. ມື້ນີ້ກໍເປັນມື້ທີສີ່ທີຫ້າ ແຕ່ວ່າຝົນຢຸດມາ ຝົນຢຸດມາແຕ່ຄືນນີ້ ມັນຕົກປະມານ 5 ໂມງ ເພິ່ນເລັ່ງມາ ເພິ່ນກໍຊ່ວງລະບາຍອອກຈາກທໍ່ ນ້ຳຈາກທໍ່ເນາະ ທໍ່ທີ່ວ່າເພິ່ນເຮັດຄອງ ອັນທີ່ວ່າກັນຄູກັນນ້ຳແບບເຮັດກັນເຈື່ອນຫັ້ນນະ ແຖວເມືອງເກົ່ານະ ແຖວບ້ານເຫຼົ່າ ໂພຄຳ ທ່າແຂກເໜືອ ທ່າແຂກໃຕ້ ກໍຖືວ່າລົດລົງຫຼາຍເຕີບແລ້ວພີ່ນ້ອງເນາະ. ຂ້ອຍກໍມີຄລິບໃຫ້ເບິ່ງຢູ່ເນາະ ເພາະວ່າມານີ້ມາອັບເດດອີກເທື່ອໃຫ້ເບິ່ງເນາະ. ແຖວບ້ານຖ້ຳນີ້ກໍລົງຫຼາຍໄຄແນ່ ລົດລົງຫຼາຍໄຄແນ່ແຫຼະ ແຕ່ພໍຖ້າວ່າເພິ່ນບໍ່ຕົກລົງມາອີກນີ້ກໍຖືວ່າໄຄແນ່ຢູ່ເນາະ. ແຖວເມືອງທ່າແຂກກໍຕົກເປັນໄລຍະໄລຍະເນາະ ແຕ່ວ່າລະດັບນ້ຳ ອັນນີ້ມາຕິດຕາມລະດັບນ້ຳນຳເບິ່ງທາງແຂວງຄຳມ່ວນເຮົາ ທາງຊ່ອງບ່າວແປງບັນນາເນາະ ເຮົາມີຄລິບໃຫ້ເບິ່ງຢູ່ພີ່ນ້ອງ. ຕອນນີ້ປະຊາຊົນເດືອດຮ້ອນແລ້ວ ບ້ານເຫຼົ່າໂພຄຳຂອງພວກເຮົາ ເນາະ ປີນີ້ນີ້ຝົນມາແຮງ ແລ້ວກໍນ້ຳຂຶ້ນໄວ ທາງອອກກໍເລີ່ມອອກບໍ່ໄດ້ແລ້ວ ນ້ຳເລິກຂຶ້ນ ເລິກຂຶ້ນ ເລິກຂຶ້ນ. ຕອນນີ້ປະຊາຊົນເດືອດຮ້ອນແລ້ວ ບ້ານເຫຼົ່າໂພຄຳຂອງພວກເຮົາເນາະ ມື້ນີ້ທາງອອກກໍເລີ່ມອອກບໍ່ໄດ້ແລ້ວ ນ້ຳເລິກຂຶ້ນ ເລິກຂຶ້ນ ເລິກຂຶ້ນ. ເສຍຫາຍໜັກສົມຄວນ. ຂີ່ກົງເບັງອອກໄປວຽກ. ຊ່ວງນີ້ສະຖານະການນ້ຳຖ້ວມບ້ານເຫຼົ່າໂພຄຳ ເມືອງທ່າແຂກ ແຂວງຄຳມ່ວນ ເລື້ອຍໆ ຂຶ້ນກວ່າມື້ນັ້ນອີກຫຼາຍເທົ່າ. ຊີ້ເລີຍພີ່ນ້ອງ ປີນີ້ປີຝົນນະມາແຮງມາໄວ ບັດຕົກແລ້ວກໍຕົກແທ້ຕົກວ່າເນາະ ເພາະວ່ານ້ຳ ກໍຫຼາຍສິບປີແລ້ວບໍ່ເຄີຍເຫັນຖ້ວມໃນຄຳມ່ວນເຮົາ ແຕ່ວ່າແຖວມະຫາໄຊ ແຖວກະເວາະກະວະນີ້ ແຖວນາດອກນາດີນີ້ ຖ້ວມແລ້ວເດີ ນ້ຳເຂົ້າຜາເກາະ ຮອບແລກຂອງປີ ຂະໜາດເລີຍ ແຕ່ວ່າໜັກກວ່າປີກາຍ. ໄປເບິ່ງ ໂອ້ ທາງເຂົ້າຜາກິ່ວ ເບິ່ງນີ້ ໂອ້ຍ ສະຖານະການບ້ານກະວະ ສະຖານະການບ້ານກະວະເນາະ ເສັ້ນທາງເຂົ້າບ້ານຜາກິ່ວ ເມືອງມະຫາໄຊ ແຂວງຄຳມ່ວນ. ອັນນີ້ຈະເປັນທົ່ງນາບ້ານກະວະ ນັ້ນຈະເປັນບ້ານກະວະນະ ລົດເຂົ້າອອກບໍ່ໄດ້ແລ້ວ ມີແຕ່ຄົນ ຂໍອະນຸຍາດຈັບພາບ ຍ່າງເອົາໄດ້ຢູ່ທຸກຄົນນະ ຖ້າວ່າລົດໄຖ ລົດຈັກ ຫຼືວ່າລົດໃຫຍ່ນະ ໄປບໍ່ໄດ້. ເບິ່ງສະພາບ ຫົວໜ້າຈົນໂກງຢູ່ນະ ມືດຝົນມາເລື້ອຍໆ ຊ່ວງນີ້ຝົນຕົກ ໄດ້ຂີ່ເຮືອເຂົ້າ ໂອ້ ງົວຄວາຍເລີຍ ນ້ຳຈະພຽງແອວ ຖືວ່າໜັກເລີຍ ປີນີ້ໜັກກວ່າປີກາຍນີ້. ໂອ້ ຍ່າງຢູ່ແທ້ຊິບໍ່ໄດ້ ນ້ຳແຫ້ງ ຫົວນີ້ໝົດນະ ຫົວນະ ນ້ຳໄຫຼໄປໝົດ. ເຮົາມາເບິ່ງທາງຫຼັກ 3 ບາດ ຂອງເມືອງທ່າແຂກ ມ່ວນລົງ 4-5 ໂມງ ນ້ຳໄຫຼຖ້ວມທາງເລີຍ ໄຫຼຖ້ວມທາງເລີຍ. ຕົງນີ້ທາງລຸ່ມຕະຫຼາດຫຼັກ 3 ຕົກ ເຮົາແຕ່ຈະໄດ້ອັບເດດທຸກວັນເນາະ ໃຫ້ເບິ່ງຕິດຕາມເຮົາເລີຍ. ແຖວຫຼັກ 3 ນີ້ກໍໜັກຂະໜາດເລີຍ. ເອົາໄປເບິ່ງບໍ່ຫີນຢູ່ບ້ານຖ້ຳບາດນີ້ເນາະ ບ່ອນເພິ່ນເອົາລົດໄມໂຄໄວ້ ບ່ອນເພິ່ນເອົາລົດໄມໂຄໄວ້ ບ່ອນເພິ່ນຊິຈົກດິນມາໃສ່ທາງຫັ້ນນະ ຖ້ວມຮອດລົດໄມໂຄ ຢູ່ໜ້າບ້ານຖ້ຳ ບ່ອນຂົວຊຽງລຽບ ທາງຂຶ້ນມະຫາໄຊ ແຖວສາຍທາງເລກທີ 12 ຫັ້ນລະ ບ່ອນຍິງຫີນເກົ່າເນາະ ບ້ານຖ້ຳ. ເອົາໄປເບິ່ງນຳກັນ ມີຄລິບໃຫ້ເບິ່ງເອົາ. ຂໍອະນຸຍາດຈາກພາບເພິ່ນເດີ ຂໍອະນຸຍາດຈາກພາບວິດີໂອນີ້ຈາກເພິ່ນມາໃຫ້ພີ່ໃຫ້ນ້ອງເບິ່ງ ລຳດັບແຂວງຄຳມ່ວນເຮົາເອົາ. ເມື່ອເຊົ້ານີ້ຕື່ນມາ ລົດມີສຽງເຕືອນ ຕື່ນມາແລ້ວ ໂອ້ ນ້ຳຖ້ວມລົດໝົດເລີຍ. ລົດໄມໂຄຈົນຖ້ວມເນາະ ຢູ່ຕີນຜາ. ຄືວ່ານ້ຳຂຶ້ນໄວແທ້ວະ ໄວກັນທັນຫັນເດີ. ບໍ່ຮູ້ວ່ານ້ຳມາແຕ່ໃສ ອັນນີ້ບໍ່ມີຫ້ອຍນ້ຳນີ້ນະ ເປັນດິນພຽງ ເປັນບໍ່ຫີນທຳມະດານີ້. ແຕ່ວ່າໂຍບແນ່ເນາະ ກໍຊິມີການ ນ້ຳເລິກຫຼາຍເດີ ຢູ່ນີ້ປະມານ 10 ແມັດລະ. ທາງນີ້ແມ່ນບ້ານຖ້ຳ ທາງນີ້ນະ ບ້ານຖ້ຳເຂົາເຈົ້າຢູ່ຂ້າງຜານີ້ແຫຼະ. ຂໍໃຫ້ປອດໄພ ຖ້ວມໝົດເລີຍ ສຸເຈົ້າເອີຍ. ຂໍໃຫ້ຝົນຢຸດເນາະ ໃຫ້ນ້ຳລະບາຍອອກທັນກ່ອນ. ເຮືອນຫຼັງນີ້ຢູ່ສູງເດ້ ແຕ່ວ່າດຽວນີ້ນ້ຳຂຶ້ນຈົນວ່າຮອດເຄິ່ງເຮືອນແລ້ວ. ເປັນຫ່ວງ ເປັນຫ່ວງ ລົດເຂົາເຈົ້ານີ້ກໍຢູ່ສູງຄືກັນ ແຕ່ວ່ານ້ຳຖ້ວມ ສ່ຳນີ້ແລ້ວເດີ. ມື້ເຊົ້ານີ້ຕອນ 6 ໂມງຫັ້ນຍັງສູງບໍ່ສ່ຳນີ້ເດີ ນ້ຳຂຶ້ນຫັ້ນນະ. ດຽວນີ້ສູງຫຼາຍເຕີບແລ້ວ ບໍ່ ຖ້ວມຮອດຕີນລົດລະ. ມື້ເຊົ້ານີ້ຕອນປະມານ 7 ໂມງຫັ້ນ ນ້ຳຍັງປະມານ 2-3 ແມັດ ຕໍ່ໜ້າພຸ້ນ. ມັນຂຶ້ນໄວແຮງເດີ. ລົດຈົກຄັນນັ້ນ ມື້ເຊົ້ານີ້ 7 ໂມງຫັ້ນ ຫາກໍຖ້ວມເຄິ່ງລົດ. ມັນຍ່າງໄປມັນຊິຂຶ້ນບໍ່ເຫັນນີ້ ແຕ່ວ່າພໍດີມັນໄປຮອດນີ້ລະຈົມນ້ຳຕາຍ. ດຽວນີ້ນ້ຳຊິຖ້ວມຊິໝົດລົດແລ້ວເດີ ດຽວນີ້ນະ ລົດຄັນນີ້ນະ ນ້ຳຖ້ວມຊິໝົດລະ. ຫາກໍໄດ້ແຕ່ 2-3 ຊົ່ວໂມງນີ້ເດີ. ດຽວນີ້ເວລາ 9 ໂມງ 9 ໂມງຕອນເຊົ້າ. ນ້ຳຂຶ້ນແຮງກະທັນຫັນເດີ ໄວແທ້ໄວວ່າເດີ. ບໍ່ຮູ້ວ່າຊິເຮັດແນວໃດ. ຄົນຫວຽດຄົນຈີນຫັ້ນ ເຂົາຂີ່ກະຕຸກນ້ຳດື່ມນີ້ເມືອເບິດແລ້ວເດີ. ເຂົາຂີ່ໄປທາງນີ້ ໄປຕາມທາງນັ້ນ ແຕ່ວ່າໄທຂ້ອຍລະບໍ່ມີກະຕຸກ ໄປບໍ່ໄດ້. ປານມາເຂົາໄປຮອດກ້ອນຫີນໃຫຍ່ໆນີ້ລະໄປບໍ່ໄດ້ແລ້ວເດີ. ຢູ່ໃນນ້ຳເລິກຫຼາຍ ພຽງຫົວພີ້ ມື້ກີ້ນະ. ດຽວນີ້ໜ້າຈະກາຍລະ ດຽວນີ້ນະ ໄປບໍ່ໄດ້. ຢູ່ພີ້ຖ້າຫົວໜ້າເຂົາເຈົ້າເອົາເຮືອມາຮັບເດີ ແຕ່ວ່າປານນີ້ຍັງບໍ່ເຫັນເຮືອມາ. ເປັນຫ່ວງເດີ. ບັດນີ້ເຮົາຊິພາໄປທາງເຂົ້າທ່າແຂກ ໄປເບິ່ງທາງເຂົ້າທ່າແຂກນີ້ກະສູງຢູ່ ແຕ່ບໍ່ທັນຖ້ວມ ແຕ່ຫົນທາງຄົນໃສ່ມອງກະຍັງຫຼາຍຢູ່. ໄປເບິ່ງທາງເຂົ້າທ່າແຂກ ບ້ານທ່າແຂກເຮົາເນາະ ເລາະໆແຖວນັ້ນລະ. ອັນນີ້ທາງບ້ານເຂົ້າທ່າແຂກເນາະ ທາງເຂົ້າບ້ານທ່າແຂກ. ໄປເບິ່ງເພິ່ນເວົ້າວ່ານ້ຳຂຶ້ນແຮງເນາະ ເພິ່ນເວົ້າວ່າໃສ່ມອງໄດ້ຢູ່ວ່າ. ໄປເບິ່ງແຖວນາດີນີ້ຖ້ວມມາແລ້ວ ນ້ຳກຳລັງຂຶ້ນ. ເພິ່ນເວົ້າວ່ານ້ຳຂຶ້ນແຮງຫຼາຍວ່າ. ໄປເບິ່ງນຳກັນເນາະ ວ່າຊິຮອດຂັ້ນໃດເນາະ. ໂອ້ ຝົນຕົກ 2-3 ມື້ 2 ມື້ນີ້ແຫຼະ 2 ມື້ 2 ຄືນ ນ້ຳນີ້ກະຂຶ້ນຂະໜາດ. ຝົນຕົກ ເຂົາເຈົ້າໃສ່ມອງ. ມືດ ຍັງມືດວາດຢູ່ເດ້ນີ້ກະໄດ້. ແຕ່ວ່າຖ້ວມກະຊິບໍ່ຂາດດອກ ນ້ຳນີ້. ໄດ້ຢູ່ບໍ່? ໄດ້ຢູ່ບໍ່? ສະບາຍດີ. ສະບາຍດີ. ຊິໄດ້ ໂອ້ ບໍ່ຮັບເລີຍ. ຊິໄດ້ໃຊ້ປາ ປາ ຍັງບໍ່ໄດ້ຢາມ ຜູ້ມອງໃສ່ ເລື່ອງ ພຸ້ນເນາະ ໃສ່ມອງຢູ່ນ້ຳຍຸບລົງແນ່ເດ້. ໂອ້ ແຕ່ທີ່ຂ້ອຍມາໃນປ່າຫຍ້າດຽວນີ້ມັນບໍ່ທັນໄດ້ແປດ ແຖວນາດີຖ້ວມມາແລ້ວເນາະ. ພວກຂ້ອຍໃສ່ຢູ່ພວກມອງເນາະ. ບໍ່ທັນໄດ້ຢາມ ເຫຼືອ ຄ່ຳເຫຼືອ ບໍ່ທັນໄດ້. ເອົາແຕ່ມອງນັ້ນມາ. ເນາະ ກະບ່າວແປງໄດ້ອັບເດດສະຖານະການນ້ຳຖ້ວມໃນແຂວງຄຳມ່ວນເຮົາ ແຕ່ລະຈຸດແຕ່ລະມຸມເນາະພີ່ນ້ອງ. ຝາກເຂົ້າມາເປັນກຳລັງໃຈແດ່ເດີພີ່ນ້ອງເຮົາເນາະ ເພາະວ່າມື້ນີ້ກະເປັນມື້ທີ 5 ທີ 6 ທີ 7 ແລ້ວຝົນຕົກເນາະ. ຄລິບນີ້ກະໄປກ່ອນ ຄຳວ່າສະບາຍດີໝົດສູ່ຜູ້ສູ່ຄົນ ທັງໃນ ແລະ ທັງນອກເນາະ ເປັນພີ່ນ້ອງຊາວໄທ ແລະ ຊາວລາວເຮົາຢູ່ຕ່າງແດນ ໄປກ່ອນ. ວິດີໂອນີ້ກະຂໍປິດຄລິບໄວ້ພຽງສ່ຳນີ້. ວິດີໂອໜ້າ ວິດີໂອໃນ ໄປພົບພໍ້ກັນໃໝ່ ວິດີໂອດີໆກວ່ານີ້ໃຫ້ເບິ່ງໃໝ່. ຝາກເຂົ້າເປັນກຳລັງໃຈ ຫຼືວ່າຕິດຕາມກັນໄວ້ພີ່ນ້ອງ. ໄປກ່ອນໝົດສູ່ຜູ້ສູ່ຄົນ.